ມາທຸກຄົນ ຄອມເມັນນີ້ເຂົາເຈົ້າເວົ້າວ່າ ຮັບແບບຄົນເຄີຍຂັບຫົກລໍ້ ຂໍຄົນທີ່ວ່າ ເພິ່ນວ່າຫຍັງ ເປັນແລ້ວກໍຍັງໄຄແດ່ ແບບນີ້ຮັບຄົນບໍ່ທັນເປັນ ຄວາມສ່ຽງມັນຫຼາຍ ເພິ່ນວ່າ. ໂອ້ ຄັນວ່າເລື່ອງຄວາມສ່ຽງນີ້ນະ ຄວາມໝາຍວ່າເຈົ້າຊິເປັນຫຍັງມາກະ ມັນກໍມີຄວາມສ່ຽງຢູ່ດີເນາະ. ເຈົ້າຊິເປັນແລ້ວ ເກັ່ງແລ້ວ ມັນກໍຍັງມີຄວາມສ່ຽງຢູ່ດີ. ຄວາມໝາຍທີ່ຂ້ອຍເອົາລົງເນາະ ຢາກໃຫ້ທຸກຄົນເຂົ້າໃຈໜ້ອຍໜຶ່ງ. ເປັນຫຍັງກໍວ່າຮັບແຕ່ວ່າຄົນທີ່ບໍ່ທັນເປັນ ເພາະວ່າຄົນທີ່ບໍ່ທັນເປັນນະ ເຂົາບໍ່ມີປະສົບການ. ອີກຢ່າງ ຂ້ອຍກໍບໍ່ໄດ້ສອນແບບຕົວຈິງເນາະ ແຕ່ວ່າຂ້ອຍສອນຄືວ່າບອກລາຍລະອຽດຂອງລົດ ອະທິບາຍທິດສະດີ ຄວາມໝາຍທິດສະດີເນາະ ສອນທາງອອນລາຍ ຕັ້ງກຸ່ມຢູ່ແອັບ ອາຈານຂ້ອຍສອນໃຫ້ ຫຼືວ່າຄົນທີ່ຢູ່ ມໍເນາະ ຢາກຮູ້ ຂ້ອຍກໍບໍ່ໄດ້ວ່າຫຍັງ ຂຶ້ນເບິ່ງ. ແຕ່ຄວາມໝາຍວ່າຂຶ້ນເບິ່ງກໍບໍ່ໄດ້ວ່າໃຫ້ຂັບເດ້ເນາະ ຄວາມໝາຍຂຶ້ນເບິ່ງ ຢາກຮູ້ອັນໃດນະ ຄືວ່າຢູ່ ມໍຂ້ອຍມາເຫັນຂ້ອຍຊິນຳຖອນທາງບໍ່ ຢາກໄປຈອດມາຫຍັງເນາະ ຢາກຮູ້ວ່າກ່ຽວກັບລົດ ອ້າຍ ບອກນ້ອງອັນນັ້ນນີ້ແດ່ ຂ້ອຍກໍບອກໃຫ້ເນາະ. ຖ້າແມ່ນຊິເວົ້າວ່າຊິຮັບແຕ່ຄົນເປັນຫັ້ນນະ ຫຼາຍນະ ຊິຮັບແຕ່ຄົນເປັນເນາະ ແຕ່ຄວາມໝາຍຂ້ອຍຢາກປັນຄວາມຮູ້ໃຫ້ຄົນທີ່ບໍ່ທັນຮູ້ຫັ້ນນະ ບໍ່ທັນຮູ້ເລື່ອງກ່ຽວກັບລົດ ວ່າໄປຈັ່ງຊັ້ນຈັ່ງຊີ້ ເຮັດຈັ່ງໃດເນາະ. ຄວາມໝາຍຂ້ອຍແນວນັ້ນ ຂ້ອຍບໍ່ໄດ້ໝາຍຄວາມວ່າຊິຮັບເອົາຄົນທີ່ບໍ່ທັນເປັນແລ້ວຫັ້ນມາຢູ່ນຳເດີ ຄວາມໝາຍບໍ່ໄດ້ເວົ້າແນວນັ້ນເດີ. ແຕ່ວ່າເລື່ອງສອນນີ້ ສອນທາງວອດແອັບ ທາງອອນລາຍເນາະ ຄວາມໝາຍແນວນັ້ນເນາະ ສອນທາງອອນລາຍເດີ ໃຫ້ທຸກຄົນເຂົ້າໃຈ. ແລ້ວຄອມເມັນນີ້ເພິ່ນເວົ້າຫັ້ນແຫຼະເນາະ ວ່າຄວາມສ່ຽງມັນຫຼາຍ ບໍ່ວ່າແຕ່ອັນໃດເນາະ ບໍ່ວ່າຈະຊິເປັນແລ້ວ ໄດ້ມີປະສົບການ 10 ປີ 20 ປີ 30 40 ປີ ຂຶ້ນລົດປຶບນີ້ ຄວາມສ່ຽງຈະມີແລ້ວນະ. ຂ້ອຍທຸກມື້ນີ້ຄືກັນ ຄວາມສ່ຽງມີເບິດ ມົວບໍ່ມີເນາະ. ເວົ້າຫຼາຍ ມາເຊັກ. ປະຕູໂອໂຕ້ນະ ຂ້ອຍເອງເນາະ. ທີ່ຈິງແນ່ມັນກໍຮູ້ ແຕ່ວ່າຢາງຂ້ອຍມັນບວກໄປແລ້ວນະ ກໍເລີຍວ່າເຄາະເອົາຊະ. ແມ່ນດອກກໍບໍ່ຫຼາຍລ້ອເນາະ ເຮົາເຄາະນີ້ປອດໄພກວ່າ. ແຕ່ລະຄົນຄືກັນ ລະມືໃໝ່ ຢາກຮູ້ວ່າຢາງຮົ່ວບໍ່ຮົ່ວ ບາງຄົນແນມບໍ່ຮູ້ເດ້ເນາະ. ມີເຫຼັກສ່ຳໃດສ່ຳໜຶ່ງມາເຄາະເອົາ ແນວນີ້ຖືວ່າມັນຍັງໂອເຄ. ຖ້າມັນດັງບົກໆໆ ແລ້ວຖືວ່າເບິດສິດເລີຍເນາະ. ຕຽມໄປໂລດ ໄປເຂົ້າຮ້ານໂລດມາ. ນີ້ແຫຼະ ໂຊເຟີນ້ອຍ 100 ລ້ານນະ ຮູ້ບໍ່ເນາະ. ໄປ ມາ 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 ກົດມາ ໂຊເຟີນ້ອຍ 100 ລ້ານ. ເກາະທີ່ເຮົາຮູ້ນະ ເສັ້ນນີ້ອ່ອນນະນີ້ເນາະ. ມືໃໝ່ ກ່ອນຊິອອກລົດອອກລາງ ແນວນີ້ເດີ. ຝາກກົດໄລກົດແຊ ຝາກກົດຕິດຕາມແດ່ ຄລິບເຕັມທາງຢູທູບຄືເກົ່າ.